ທ່ານ ສາລີ ວິນລາວັນ ປະທານແນວລາວສ້າງຊາດແຂວງສະຫວັນນະເຂດ ທັງເປັນຜູ້ຊີ້ນຳເມືອງໄຊບູລີ ພ້ອມດ້ວຍຄະນະ ກໍໄດ້ລົງເຄື່ອນໄຫວ ແລະ ກໍໄດ້ມອບເຄື່ອງບັນເທົາທຸກ ປະເພດອຸປະໂພກບໍລິໂພກຈຳນວນໜຶ່ງ ໃຫ້ປະຊາຊົນທີ່ປະສົບໄພນ້ຳຖ້ວມ ຕາມບ້ານຕ່າງໆ ທີ່ຢູ່ລຽບຕາມແຄມແມ່ນ້ຳເຊບັ້ງໄຟຂອງເມືອງໄຊບູລີ ແຂວງສະຫວັນນະເຂດ. ເຄື່ອງບັນເທົາທຸກທີ່ນຳມາມອບໃນຄັ້ງນີ້ ແມ່ນໄດ້ມອບໃຫ້ແກ່ຫົກບ້ານ ກໍຄື ບ້ານຕົ້ນແຫນ, ບ້ານບຶງເຊ, ບ້ານຫາດຊາຍສູງ, ບ້ານກ້າງປາ, ບ້ານແກ້ງໂພສີ, ບ້ານຜັກເຜື້ອ ແລະ ບ້ານສະກອງ, ເຊິ່ງປະກອບມີນ້ຳດື່ມສະອາດຈຳນວນ 200 ແພັກ, ເງິນສົດສຳລັບໃຊ້ຍາມສຸກເສີນເຂົ້າໃນວຽກງານຕ້ານໄພພິບັດນ້ຳຖ້ວມ ບ້ານລະ 4 ຫາ 5 ລ້ານກີບ, ລວມທັງໝົດ 26 ລ້ານກີບ ຈາກບໍລິສັດລາວ TTL ພັດທະນາຄົບວົງຈອນຈຳກັດ, ມີເຄິ່ງສຳເລັດຮູບຈຳນວນ 300 ແກັດ. ໃນນີ້ຈຳນວນ 200 ແກັດ ມອບໃຫ້ແກ່ຫົກບ້ານທີ່ຢູ່ລຽບຕາມແຄມແມ່ນ້ຳເຊບັ້ງໄຟຈຳນວນ 100 ແກັດ ແລະ ກໍມອບໃຫ້ບ້ານທີ່ຢູ່ລຽບຕາມແຄມແມ່ນ້ຳເຊນ້ອຍ ແລະ ກະສອບຊາຍໃສ່ຈຳນວນໜຶ່ງ ມອບໃຫ້ການນຳເມືອງໄຊບູລີ. ເຊິ່ງທັງນີ້ກໍເພື່ອເປັນການຊ່ວຍເຫຼືອບັນເທົາທຸກໃຫ້ກັບປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມໃນຂັ້ນເບື້ອງຕົ້ນກັນກ່ອນ. ຍ້ອນເຫັນໄດ້ເຖິງຄວາມເປັນຫ່ວງເປັນໃຍຂອງການນຳຂັ້ນແຂວງຂັ້ນເມືອງ ແລະ ພາກສ່ວນຕ່າງໆໃນສັງຄົມ ຈຶ່ງມີຕໍ່ປະຊາຊົນຜູ້ທີ່ປະສົບໄພນ້ຳຖ້ວມ ແລະ ນອກຈາກນີ້ກອງບັນຊາການປ້ອງກັນຄວາມສະຫງົບ ແລະ ກໍ ປກສ ເມືອງ ຍັງໄດ້ສົ່ງກຳລັງໃຈ ແລະ ກໍສົ່ງກຳລັງຈຳນວນໜຶ່ງລົງຕິດຕາມ ໃຫ້ຄວາມຊ່ວຍເຫຼືອ ແລະ ເຝົ້າລະວັງສະພາບນ້ຳຖ້ວມຕະຫຼອດ 24 ຊົ່ວໂມງ ຮ່ວມກັບການຈັດຕັ້ງ ແລະ ປະຊາຊົນຕາມບ້ານຕ່າງໆ ທີ່ໄດ້ຮັບຜົນກະທົບໄພພິບັດນ້ຳຖ້ວມໃນຄັ້ງນີ້ຢ່າງໃກ້ຊິດນັ້ນເອງ, ເຊິ່ງກໍມີໜ່ວຍງານ ໃນທ້າຍອາທິດທີ່ຜ່ານມາ, ຄະນະນຳຂັ້ນສູງຂອງແຂວງຈຳປາສັກ ນຳໂດຍທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຈຳປາສັກ ແລະ ທ່ານ ພິມພອນ ພັນດານຸວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມ ແລະ ຊຸກຍູ້ໂຄງການປັບປຸງ ແລະ ຍົກລະດັບເສັ້ນທາງ ແຕ່ທາງແຍກເສັ້ນທາງເລກທີ 13 ໃຕ້ ຫາດົງກະລໍ ຢູ່ດ່ານສາກົນໜອງນົກຂຽນ ເພື່ອການພັດທະນາພື້ນຖານໂຄງລ່າງເຊື່ອມຈອດພາກພື້ນ. ສຳລັບການລົງກວດກາພາກສະໜາມໃນຄັ້ງນີ້, ທ່ານ ສົມຍົດ ອິນທະຈັກ ຮອງຜູ້ອຳນວຍການບໍລິສັດວິສາຫະກິດກໍ່ສ້າງຂົວທາງ ແລະ ຕິດຕັ້ງໄຟຟ້າຄົບວົງຈອນໄຊສົມບູນ ເປັນບໍລິສັດຜູ້ຮັບເໝົາ ກໍໄດ້ລາຍງານເຖິງຄວາມຄືບໜ້າຂອງໂຄງການໃຫ້ຮູ້ວ່າ, ໂຄງການດັ່ງກ່າວແມ່ນມີໜ້າວຽກສຳຄັນກໍຄື ການປູຢາງສອງຊັ້ນໃນໄລຍະທາງ 4 ກິໂລແມັດ, ມີໜ້າທາງກວ້າງ 6 ແມັດ, ໂດຍໄລຍະທີ 1 ແມ່ນໄດ້ເລີ່ມຕົ້ນລົງມືບຸກເບີກໃນຕົ້ນເດືອນສິງຫາຂອງປີ 2026 ນີ້ ແລະ ປັດຈຸບັນແມ່ນສາມາດບຸກເບີກສຳເລັດແລ້ວ 4 ກິໂລແມັດ. ແຕ່ຢ່າງໃດກໍຕາມ, ເນື່ອງຈາກກ້າວເຂົ້າສູ່ໄລຍະລະດູຝົນ, ທາງໂຄງການຈຶ່ງມີແຜນຍົກເວັ້ນການກໍ່ສ້າງຊົ່ວຄາວ ແລະ ມີກຳນົດຈະສືບຕໍ່ລົງມືປະຕິບັດໜ້າວຽກກໍ່ສ້າງຕາມແຜນການທີ່ວາງໄວ້ໃນຕົ້ນເດືອນພະຈິກ 2026 ນີ້ຕື່ມອີກ. ສຳລັບໂຄງການປັບປຸງ ແລະ ຍົກລະດັບເສັ້ນທາງສາຍນີ້ ຖືເປັນໜຶ່ງໃນໂຄງການຍຸດທະສາດທີ່ສຳຄັນ, ເນື່ອງຈາກມີຈຸດປະສົງເພື່ອກໍ່ສ້າງ ແລະ ເຊື່ອມຈອດເສັ້ນທາງຄົມມະນາຄົມລະຫວ່າງແຂວງຈຳປາສັກ ສປປ ລາວ ກັບລາຊະອານາຈັກກຳປູເຈຍ ໃຫ້ມີຄວາມສະດວກສະບາຍຍິ່ງຂຶ້ນ, ພ້ອມທັງເປັນການຮອງຮັບການສັນຈອນໄປມາ, ການຂົນສົ່ງສິນຄ້າ, ການຊື້ຂາຍ ແລະ ການທ່ອງທ່ຽວລະຫວ່າງປະເທດໃຫ້ມີຄວາມຄ່ອງຕົວ ແລະ ນັບມື້ນັບຈະເລີນເຕີບໂຕຂຶ້ນຢ່າງຕໍ່ເນື່ອງໃນອະນາຄົດນັ້ນເອງ. ໃນວັນທີ 13 ສິງຫາ 2026 ລາວໂທລະຄົມສາຂາແຂວງຫຼວງນ້ຳທາ ໄດ້ມີການມອບເຄື່ອງອຸປະໂພກເຄື່ອງບໍລິໂພກ ບ້ານນ້ຳດີ ແລະ ກໍບ້ານປ່າປົວະ ເມືອງຫຼວງນ້ຳທາ, ເຊິ່ງວ່າຕາງໜ້າຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ໄດ້ມີການລົງພື້ນທີ່ຕົວຈິງ ເພື່ອວ່ານຳເອົາເຄື່ອງຊ່ວຍເຫຼືອ ເຊິ່ງວ່າປະກອບມີເຂົ້າສານ, ອາຫານແຫ້ງ, ນ້ຳດື່ມ, ລວມມູນຄ່າທັງໝົດ 28 ລ້ານກວ່າກີບ ໄປມອບໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທີ່ວ່າໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ການລົງພື້ນທີ່ໃນຄັ້ງນີ້ບໍ່ພຽງແຕ່ເປັນການຊ່ວຍເຫຼືອດ້ານວັດຖຸ, ແຕ່ວ່າຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ ໃນໂອກາດທີ່ວ່າລາວໂທລະຄົມກ້າວເຂົ້າສູ່ປີທີ 30 ພວກເຮົາຍິ່ງໃຫ້ຄວາມສຳຄັນກັບການຕອບແທນຕໍ່ສັງຄົມ. ຕະຫຼອດໄລຍະເວລາທີ່ຜ່ານມາ ບໍ່ໄດ້ເປັນພຽງແຕ່ຜູ້ໃຫ້ບໍລິການດ້ານການສື່ສານ, ແຕ່ວ່າລາວໂທລະຄົມຄືຄອບຄົວທີ່ພ້ອມຈະເຊື່ອມຕໍ່ທຸກຄວາມຊ່ວຍເຫຼືອ, ທຸກຄວາມຮັກ ແລະ ຄວາມອົບອຸ່ນ ໃຫ້ໄປເຖິງທຸກພື້ນທີ່ໃນທົ່ວປະເທດສະເໝີມາ ແລະ ຕ້ອງຂໍສົ່ງກຳລັງໃຈໃຫ້ກັບທຸກຄອບຄົວ ເພື່ອໃຫ້ມີຄວາມປອດໄພ ແລະ ກັບຄືນສູ່ສະຖານະການປົກກະຕິໂດຍໄວນັ້ນເອງ. ພິທີດັ່ງກ່າວນີ້ຈັດຂຶ້ນໃນວັນທີ 18 ສິງຫາ 2026 ຢູ່ທີ່ສຳນັກງານຕາແສງທາດຫຼວງ ຕັ້ງຢູ່ທີ່ບ້ານນາໄຊ, ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ພ້ອມດ້ວຍຄອບຄົວການນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ໄດ້ຂຶ້ນລາຍງານການສ້າງຕັ້ງຕາແສງທາດຫຼວງ, ເຊິ່ງວ່າເມືອງໄຊເສດຖາດັ່ງກ່າວແມ່ນໄດ້ຮັບຮອງຈາກນະຄອນຫຼວງວຽງຈັນທັງໝົດຈຳນວນສີ່ຕາແສງ, ໄດ້ມີການກະກຽມ ແລະ ປະກາດນຳໃຊ້ຕາແສງຢູ່ເມືອງໄຊເສດຖາ, ເຫັນວ່າມີຄວາມພ້ອມແບບຮອບດ້ານ, ເປັນຕົ້ນກໍແມ່ນດ້ານບຸກຄະລາກອນ, ດ້ານອາຄານສະຖານທີ່ ແມ່ນໄດ້ມີການປັບປຸງສ້ອມແປງແບບໃໝ່ທັງໝົດ. ມາຮອດປັດຈຸບັນທົ່ວເມືອງໄຊເສດຖາໄດ້ມີການປະກາດສຳເລັດແລ້ວໜຶ່ງຕາແສງ ຄືຕາແສງດຸງພັດທະນາ ແລະ ໃນຄັ້ງນີ້ໄດ້ມີການຈັດພິທີປະກາດການສ້າງຕັ້ງຕາແສງທາດຫຼວງ ເຊິ່ງເປັນຕາແສງທີສອງ ຕັ້ງຢູ່ໃຈກາງຂອງນະຄອນຫຼວງວຽງຈັນ, ປະກອບມີ 15 ບ້ານ, ມີເນື້ອທີ່ທັງໝົດ 9 ກິໂລຕາແມັດ, ມີພົນລະເມືອງທັງໝົດ 28,806 ຄົນ, ໃນນີ້ເປັນເພດຍິງ 15,256 ຄົນ, ມີຢູ່ 5,463 ຄອບຄົວ ແລະ 6,834 ຫຼັງຄາເຮືອນ, ມີຢູ່ 503 ໜ່ວຍ. ການປະກອບອາຊີບຂອງປະຊາຊົນພາຍໃນເມືອງດັ່ງກ່າວ ສ່ວນຫຼາຍແມ່ນພະນັກງານ, ປະກອບການທຸລະກິດ, ການຄ້າ, ການບໍລິການ, ມີສຳນັກງານອົງການຈັດຕັ້ງຂອງພັກ, ລັດ, ມີສະຖານທູດຕ່າງປະເທດຫຼາຍແຫ່ງທີ່ຕັ້ງຢູ່ໃນເມືອງດັ່ງກ່າວ. ນອກຈາກນັ້ນ, ກໍມີສະຖານທີ່ທ່ອງທ່ຽວທາງປະຫວັດສາດທີ່ສຳຄັນ, ເປັນຕົ້ນແມ່ນພະທາດຫຼວງວຽງຈັນ, ມີວັດວາອາຮາມ. ພ້ອມດຽວກັນນີ້, ຍັງມີເຂດເສດຖະກິດພິເສດບຶງທາດຫຼວງ, ມີຕະຫຼາດ, ສູນການຄ້າອີກຫຼາຍແຫ່ງ, ມີເສັ້ນທາງຄົມມະນາຄົມໄປມາສະດວກ, ມີຄອງນ້ຳວຽງຈັນໄຫຼຜ່ານ. ເຊິ່ງທັງໝົດນີ້ເປັນສິ່ງເອື້ອອຳນວຍໃຫ້ແກ່ການເຊື່ອມໂຍງການຂົນສົ່ງສິນຄ້າ, ການຄ້າ, ການບໍລິການ ແລະ ການທ່ອງທ່ຽວ. ໃນພິທີດັ່ງກ່າວຍັງໄດ້ມີການມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງໄຊເສດຖາ, ມອບໃຫ້ຄະນະບໍລິຫານງານຕາແສງ ແລະ ກໍໄດ້ມີການມອບໃບຍ້ອງຍໍໃຫ້ແກ່ອົງການປົກຄອງບ້ານ ແລະ ຜູ້ໃຫ້ການສະໜັບສະໜູນ. ຕອນທ້າຍພິທີ, ການນຳນະຄອນຫຼວງວຽງຈັນ ແລະ ການນຳເມືອງ ກໍໄດ້ມີການຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃນງານ ແລະ ກໍຢ້ຽມຊົມສະຖານທີ່ເຮັດວຽກຂອງຕາແສງທາດຫຼວງດັ່ງກ່າວນີ້ຕື່ມອີກນັ້ນເອງທ່ານຜູ້ຊົມ. ໃນວັນທີ 18 ສິງຫາ 2026 ນີ້ ຢູ່ທີ່ສຳນັກງານອົງການປົກຄອງຕາແສງບຸ່ງຄ້າ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ມີການຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຢ່າງສົມກຽດ ໂດຍການເປັນປະທານຂອງສະຫາຍພັນໂທ ສິງເພັດ ສີອັກສອນ ຄະນະປະຈຳພັກເມືອງ, ຜູ້ບັນຊາຫົວໜ້າຫ້ອງກອງບັນຊາການທະຫານເມືອງຊະນະສົມບູນ, ຜູ້ຊີ້ນຳວຽກງານຮອບດ້ານຕາແສງບຸ່ງຄ້າ, ໂດຍມີສະຫາຍ ໄຄພອນ ວິໄລບູນ ຮອງເລຂາຄະນະພັກຮາກຖານ, ຮອງປະທານຄະນະກຳມະການປົກຄອງຕາແສງບຸ່ງຄ້າ, ສະຫາຍ ສຸພາສິດ ກຸວໍລະວົງ ຮອງຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ນາງ ກິນນະລອນ ດວງມະນີ ຮອງຫົວໜ້າຄະນະໂຄສະນາອົບຮົມເມືອງ, ມີພະນັກງານຫັນລົງກໍ່ສ້າງຮາກຖານການເມືອງຈາກເມືອງ, ລົງຊ່ວຍວຽກງານຮອບດ້ານຢູ່ຕາແສງບຸ່ງຄ້າ, ພ້ອມດ້ວຍບັນດາສະມາຊິກພັກພາຍໃນຄະນະກຳມະການປົກຄອງຕາແສງ, ຄະນະພັກຮາກຖານບ້ານໃຫຍ່, ເລຂາໜ່ວຍພັກບ້ານ ແລະ ສະມາຊິກພັກສຳຮອງ. ພ້ອມນີ້ຍັງມີແຂກເຊີນຈາກຫຼາຍພາກສ່ວນທີ່ກ່ຽວຂ້ອງຂອງເມືອງດັ່ງກ່າວເຂົ້າຮ່ວມ. ໃນພິທີດັ່ງກ່າວ, ສະຫາຍ ໄຄພອນ ວິໄລບູນ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງຊະນະສົມບູນ ວ່າດ້ວຍການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ເຊິ່ງຄະນະປະຈຳພັກເມືອງໄດ້ເຫັນດີຮັບຮອງເອົາສະມາຊິກພັກສຳຮອງທີ່ມີມາດຖານເງື່ອນໄຂຄົບຖ້ວນ ຂຶ້ນກັບຄະນະພັກຮາກຖານຕາແສງບຸ່ງຄ້າ ແລະ ຄະນະພັກຮາກຖານຫ້ອງການສຶກສາທິການ ແລະ ກິລາເມືອງ, ເຊິ່ງມີສະມາຊິກພັກສົມບູນທັງໝົດຈຳນວນ 27 ສະຫາຍ, ເປັນຍິງເກົ້າສະຫາຍ, ຄືຈາກຄະນະພັກຮາກຖານບ້ານໃຫຍ່ນາແກວມີຢູ່ຫ້າສະຫາຍ, ຈາກຄະນະພັກຮາກຖານບ້ານໃຫຍ່ນາຫຼົງຫົກສະຫາຍ, ຍິງໜຶ່ງສະຫາຍ, ຈາກຄະນະພັກຮາກຖານບ້ານໃຫຍ່ສິງສຳພັນຫ້າສະຫາຍ, ຍິງໜຶ່ງສະຫາຍ, ຈາກໜ່ວຍພັກບ້ານສຸລະສາມສະຫາຍ, ຍິງສາມສະຫາຍ, ຈາກໜ່ວຍພັກບ້ານເດື່ອ ສີ່ສະຫາຍ, ຍິງສອງສະຫາຍ, ຈາກໜ່ວຍພັກບ້ານດົງລານຄຳ ໜຶ່ງສະຫາຍ, ຍິງໜຶ່ງສະຫາຍ, ຈາກໜ່ວຍພັກບ້ານອອກເມືອງ ໜຶ່ງສະຫາຍ, ຍິງໜຶ່ງສະຫາຍ ແລະ ໜ່ວຍພັກໂຮງຮຽນປະຖົມສອນພາກ ສອງສະຫາຍ, ຍິງສອງສະຫາຍ. ໃນໂອກາດທີ່ວ່າມີຄວາມໝາຍຄວາມສຳຄັນດັ່ງກ່າວນີ້, ສະຫາຍພັນໂທ ສິງເພັດ ສີອັກສອນ ໄດ້ຖືເປັນກຽດມີຄຳເຫັນໂອ້ລົມ, ພ້ອມທັງເນັ້ນໜັກໃຫ້ບັນດາສະຫາຍສະມາຊິກພັກທີ່ໄດ້ຮັບການເລື່ອນເປັນສະມາຊິກພັກສົມບູນໃນຄັ້ງນີ້, ຈົ່ງເພີ່ມທະວີຄວາມຮັບຜິດຊອບ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຄຸນສົມບັດ, ທັດສະນະການເມືອງ, ເຄົາລົບ ແລະ ປະຕິບັດຕາມກົດລະບຽບຂອງພັກຢ່າງເຂັ້ມງວດ, ສືບຕໍ່ເປັນແບບຢ່າງນຳໜ້າໃນການຈັດຕັ້ງປະຕິບັດມະຕິຄຳສັ່ງ ແລະ ວຽກງານພັດທະນາເສດຖະກິດສັງຄົມຢູ່ທ້ອງຖິ່ນ, ເພີ່ມທະວີຄວາມສາມັກຄີທັງພາຍໃນ ແລະ ເປັນທີ່ເພິ່ງພໍໃຈຂອງປະຊາຊົນ, ເພື່ອສ້າງສານຮາກຖານໃໝ່ໃຫ້ມີຄວາມເຂັ້ມແຂງ, ສະອາດ ແລະ ໜັກແໜ້ນໃນທຸກດ້ານນັ້ນເອງ. ພິທີດັ່ງກ່າວຈັດຂຶ້ນໃນວັນທີ 18 ສິງຫາ 2026 ໂດຍການເປັນປະທານຂອງທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມ ນະຄອນຫຼວງວຽງຈັນ, ມີຄະນະພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກ, ພະນັກງານລັດຖະກອນ, ຫ້ອງການປະກັນສັງຄົມ ແລະ ສູນພັດທະນາສີມືແຮງງານເຂົ້າຮ່ວມ. ທ່ານ ສາລະພິດ ສູນວໍລະວົງ ໄດ້ເຜີຍແຜ່ເນື້ອໃນມະຕິກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເພື່ອໃຫ້ບັນດາສະມາຊິກພັກ ແລະ ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈຢ່າງຖືກຕ້ອງ, ເລິກເຊິ່ງ ແລະ ສາມາດນຳເອົາເນື້ອໃນຂອງມະຕິໄປໝູນໃຊ້ໃນການຈັດຕັ້ງປະຕິບັດວຽກງານຕາມໜ້າທີ່ຮັບຜິດຊອບ. ພ້ອມດຽວກັນນີ້, ຍັງໄດ້ໃຫ້ຮູ້ເຖິງປະຫວັດຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວ, ຄວາມໝາຍຄວາມສຳຄັນຂອງວັນລັດຖະທຳມະນູນ, ເຊິ່ງເປັນກົດໝາຍພື້ນຖານຂອງຊາດ, ທັງເປັນການຫັນແນວທາງປ່ຽນແປງໃໝ່ຢ່າງຮອບດ້ານ ທີ່ມີຫຼັກການຂອງພັກ ມາເປັນກົດໝາຍຂອງລະບອບປະຊາທິປະໄຕປະຊາຊົນລາວ, ເພື່ອຍົກສູງນ້ຳໃຈຮັກຊາດ, ຮັກລະບອບໃໝ່, ເພີ່ມທະວີຄວາມສາມັກຄີປວງຊົນທັງຊາດ, ເປັນເຈົ້າການໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ປະຫວັດຄວາມເປັນມາ, ການເຕີບໃຫຍ່ຂະຫຍາຍຕົວ, ຄວາມໝາຍຄວາມສຳຄັນຂອງວັນດັ່ງກ່າວ, ໄລຍະທີ່ຕົກເປັນຫົວເມືອງຂຶ້ນທັງແບບເກົ່າ ແລະ ແບບໃໝ່, ເຊິ່ງເປັນໄລຍະທີ່ມີການຕໍ່ສູ້ຢ່າງຂຽວຂາດ ແລະ ການລຸກຮືຂຶ້ນຂອງພໍ່ແມ່ປະຊາຊົນຕໍ່ສູ້ກູ້ຊາດຢ່າງເດັດດ່ຽວໜຽວແໜ້ນ, ຈຶ່ງສາມາດຍຶດອຳນາດກັບຄືນມາໄດ້ ແລ້ວກາຍເປັນວັນຍຶດອຳນາດ, ເປັນວັນສຳຄັນຂອງປະຊາຊົນລາວທັງຊາດ. ທັງນີ້ເປັນການປຸກລະດົມຈິດສຳນຶກໃຫ້ສະມາຊິກພັກ ແລະ ພະນັກງານລັດຖະກອນ ສືບຕໍ່ຮັກສາ ແລະ ເສີມຂະຫຍາຍຜົນງານ, ສາມັກຄີ ແລະ ຕັ້ງໃຈປະຕິບັດໜ້າທີ່ໃຫ້ສຳເລັດຕາມເປົ້າໝາຍ. ໃນຕອນທ້າຍຂອງກອງປະຊຸມ ໄດ້ມີການຈັດພິທີມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນການຮັບໃຊ້ກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ ຄັ້ງທີ 7. ການມອບໃບຍ້ອງຍໍຄັ້ງນີ້ເປັນການຍ້ອງຍໍເຊີດຊູ ແລະ ໃຫ້ກຳລັງໃຈແກ່ບຸກຄົນທີ່ວ່າມີຜົນງານໃຫ້ສືບຕໍ່ສູ້ຊົນ, ສາມັກຄີ ແລະ ອຸທິດກຳລັງແຮງໃນການປະຕິບັດໜ້າທີ່ວຽກງານຕໍ່ໄປນັ້ນເອງ. ກົດລະບຽບຂອງພັກແມ່ນກົດໝາຍພື້ນຖານ, ແມ່ນບ່ອນອີງໃນການຈັດຕັ້ງ ແລະ ເຄື່ອນໄຫວທັງໝົດຂອງພັກ. ມັນແມ່ນການກຳນົດຫຼັກການ, ມາດຕະຖານ, ລະບອບ, ລະບຽບການພາຍໃນພັກ ເພື່ອແນໃສ່ຮັບປະກັນຄວາມເປັນເອກະພາບທາງດ້ານແນວຄິດ, ການຈັດຕັ້ງ ແລະ ການກະທຳຂອງທົ່ວພັກ. ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມາ, ໄດ້ມີການຄົ້ນຄວ້າ ແລະ ປັບປຸງບາງເນື້ອໃນຂອງກົດລະບຽບພັກ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ແນໃສ່ຍົກສູງສະມັດຕະພາບການນຳພາ ແລະ ລັກສະນະຕໍ່ສູ້ຂອງພັກ, ຮັບປະກັນຄວາມເປັນແບບຢ່າງ, ຄວາມບໍລິສຸດຜຸດຜ່ອງຂອງຖັນແຖວສະມາຊິກພັກ ແລະ ຄວາມປອດໃສ, ເຂັ້ມແຂງ, ໜັກແໜ້ນຂອງການຈັດຕັ້ງພັກທຸກຂັ້ນ. ດັ່ງນັ້ນ, ການຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມໃນຄັ້ງນີ້ ຈຶ່ງມີຄວາມຈຳເປັນພາວະວິໄສ. ມັນບໍ່ພຽງແຕ່ແມ່ນການປະຕິບັດຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກເທົ່ານັ້ນ, ແຕ່ຫາກແມ່ນການສ້າງຄວາມເປັນເອກະພາບຢ່າງເດັດຂາດໃນການຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບບັນດາເນື້ອໃນ, ຫຼັກການ ແລະ ວິທີການໃນການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12 ໃຫ້ຖືກຕ້ອງ ແລະ ໄປໃນທິດທາງດຽວກັນໃນທົ່ວພັກ. ເພື່ອຮັບປະກັນໃນກອງປະຊຸມຄັ້ງນີ້ບັນລຸຄາດໝາຍ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ, ທ່ານໄດ້ເນັ້ນໜັກ ແລະ ຮຽກຮ້ອງມາຍັງບັນດາສະຫາຍ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ສຸມຈິດສຸມໃຈ, ຕັ້ງໜ້າຕິດຕາມ ແລະ ຄົ້ນຄວ້າຮ່ຳຮຽນເອົາເນື້ອໃນຈິດໃຈຂອງກົດລະບຽບພັກ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກຢ່າງລະອຽດ, ເລິກເຊິ່ງ ແລະ ຖີ່ຖ້ວນ, ເຊື່ອມໂຍງເນື້ອໃນກົດລະບຽບພັກເຂົ້າກັບພຶດຕິກຳຕົວຈິງຂອງການເຄື່ອນໄຫວວຽກງານຢູ່ພາຍໃນຄະນະພັກຮາກຖານ, ໜ່ວຍພັກຂອງຕົນ, ຊອກໃຫ້ເຫັນດ້ານດີທີ່ຕ້ອງສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ຮັບການປັບປຸງແກ້ໄຂໃຫ້ທັນການ. ຈາກນັ້ນ ສະຫາຍ ບຸນເພັງ ສີນະວົງພອນ ຄະນະປະຈຳພັກ, ປະທານຄະນະກວດກາພັກ, ປະທານອົງການກວດກາລັດນະຄອນຫຼວງວຽງຈັນ ໄດ້ຂຶ້ນເຜີຍແຜ່ເຊື່ອມຊຶມກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ໂດຍຍົກໃຫ້ເຫັນບັນດາເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ. ຈາກນັ້ນຍັງໄດ້ຮັບຟັງການເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ດັ່ງກ່າວແມ່ນຈັດຂຶ້ນໃນວັນທີ 18 ສິງຫາ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ທະວີໄຊ ເໝົາຊົມພູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ສະຫາຍ ຄຳສະຫວັນ ໂຄດໄຊ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ຂຶ້ນກ່າວເປີດກອງປະຊຸມວ່າ, ກອງປະຊຸມຄັ້ງນີ້ມີຄວາມສຳຄັນເປັນຢ່າງຍິ່ງ, ເນື່ອງຈາກວ່າເປັນການປະກາດການປັບປຸງການຈັດຕັ້ງຂອງຄະນະພັກຮາກຖານ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໃຫ້ຖືກຕ້ອງ, ສອດຄ່ອງໄປຕາມກົດລະບຽບຂອງພັກວາງອອກຢ່າງເຂັ້ມງວດ. ໃນນີ້ພວກເຮົາຈະໄດ້ພ້ອມກັນຕີລາຄາຄືນຕໍ່ຜົນງານການນຳພາວຽກງານຮອບດ້ານຂອງຄະນະພັກຮາກຖານ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໃນໄລຍະ 5 ປີທີ່ຜ່ານມາ, ຕັ້ງແຕ່ປີ 2021 ເຖິງ 2025. ສະຫາຍ ສະເດັດດາ ສີອຳພອນ ຮອງເລຂາຄະນະພັກຮາກຖານ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ມີການຂຶ້ນຜ່ານບົດລາຍງານການນຳພາຊີ້ນຳວຽກງານຮອບດ້ານໃນ 5 ປີທີ່ຜ່ານມາ ວ່າຕະຫຼອດໄລຍະທີ່ຜ່ານມາ, ການຈັດຕັ້ງປະຕິບັດແມ່ນມີຜົນສຳເລັດຕາມລະດັບຄາດໝາຍ ແລະ ມີຜົນງານພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນໄດ້ເປັນເຈົ້າການນຳພາສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ, ຄູອາຈານ, ຕະຫຼອດຮອດນັກສຶກສາໃນຂອບເຂດຄວາມຮັບຜິດຊອບຂອງຕົນຢ່າງເປັນຂະບວນ, ປັບປຸງລະບົບການຈັດຕັ້ງຕາມພາລະບົດບາດ, ສິດ ແລະ ໜ້າທີ່ໃນຂອບເຂດຄວາມຮັບຜິດຊອບ ເພື່ອປັບປຸງສາຍໃຍການຈັດຕັ້ງລັດ ແລະ ອົງການຈັດຕັ້ງມະຫາຊົນຢ່າງຖືກຕ້ອງ, ສອດຄ່ອງ, ຕິດພັນກັບການກໍ່ສ້າງໜ່ວຍພັກ, ສະມາຊິກພັກປອດໃສ, ເຂັ້ມແຂງ, ໜັກແໜ້ນ ແລະ ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ຈາກນັ້ນ ສະຫາຍ ພູທອນ ແກ້ວດວງມະນີ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ລວມຈຳນວນຫ້າສະບັບ ຄື ໜຶ່ງ ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຍຸບເລີກຄະນະພັກຮາກຖານ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ສອງ ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງໜ່ວຍພັກຮາກຖານ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ສາມ ມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການສ້າງຕັ້ງໜ່ວຍພັກຮາກຖານ, ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ. ສີ່ ມະຕິຕົກລົງວ່າດ້ວຍການແຕ່ງຕັ້ງສະຫາຍນາງ ວຽງພອນ ແກ້ວຄູນສີ ເປັນເລຂາໜ່ວຍພັກຮາກຖານ, ໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງວຽງຈັນ. ແລະ ຫ້າ ມະຕິຕົກລົງວ່າດ້ວຍການແຕ່ງຕັ້ງສະຫາຍ ຄຳສະຫວັນ ໂຄດໄຊ ເປັນເລຂາໜ່ວຍພັກຮາກຖານ, ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ. ໃນກອງປະຊຸມດັ່ງກ່າວ, ສະຫາຍ ທະວີໄຊ ເໝົາຊົມພູ ກໍໄດ້ໃຫ້ກຽດຂຶ້ນມອບຂໍ້ຕົກລົງໃຫ້ເລຂາໜ່ວຍພັກຮາກຖານສອງສະຫາຍ ທີ່ວ່າຖືກແຕ່ງຕັ້ງໃໝ່. ຈາກນັ້ນກໍໄດ້ມີການໃຫ້ທິດໂອ້ລົມ, ໃຫ້ທິດຊີ້ນຳ ເພື່ອວ່າເປັນແນວທາງໃນການຈັດຕັ້ງປະຕິບັດວຽກງານໃຫ້ມີຜົນສຳເລັດໄປຕາມລະດັບຄາດໝາຍ. ສຳລັບພິທີປະກາດສ້າງຕັ້ງຕາແສງດຸງພັດທະນາເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 14 ສິງຫາທີ່ຜ່ານມາ ຢູ່ທີ່ສຳນັກງານຕາແສງດັ່ງກ່າວ, ໃຫ້ກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ພົງສະຫວັນ ສິລິພັນ ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມດ້ວຍກັນ. ໃນພິທີ, ທ່ານ ກຸມພະວະ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ ກໍໄດ້ຂຶ້ນລາຍງານເຖິງການກະກຽມເປີດຕາແສງດຸງພັດທະນາ, ເຊິ່ງເປັນຕາແສງໜຶ່ງທີ່ຂຶ້ນກັບເມືອງໄຊເສດຖາ, ຕັ້ງຢູ່ເຂດຊານເມືອງ, ປະກອບມີ 11 ບ້ານ ກໍຄື ບ້ານດຸງ, ບ້ານນາບຽນ, ບ້ານໂພນທອງ, ໂຊກໃຫຍ່, ໂຊກນ້ອຍ, ໄຮຄຳ, ນາສ້າງໄພ, ຂາມງອຍ, ນາໄຫ, ນາໂນ ແລະ ຈອມສີ, ເຊິ່ງມີພົນລະເມືອງ 24,873 ຄົນ ແລະ ມີ 463 ໜ່ວຍ, ມີຢູ່ນຳກັນ 5,534 ຄອບຄົວ ແລະ ມີ 5,440 ຫຼັງຄາ. ຜ່ານການກະກຽມຄວາມພ້ອມແມ່ນມີຜົນສຳເລັດຕາມລະດັບຄາດໝາຍ, ເປັນຕົ້ນກໍຄືວຽກງານການບໍລິຫານ ໄດ້ມີການຈັດວາງບຸກຄະລາກອນທີ່ຮຽນຈົບວິຊາຊີບກົດໝາຍ ແລະ ໄອທີ ເພື່ອກຽມຄວາມພ້ອມຮັບໃຊ້ປະຊາຊົນດ້ວຍການບໍລິການແບບທັນສະໄໝ, ເຊິ່ງຈະໄດ້ນຳໃຊ້ລະບົບດິຈິຕອນເຂົ້າມາຊ່ວຍໃນການບໍລິຫານງານລະບົບປະຕູດຽວ, ພ້ອມໃຫ້ບໍລິການເອກະສານ 55 ລາຍການ, ຄ່າທຳນຽມຊັບສິນ ແລະ ອາກອນຜ່ານລະບົບເອເລັກໂຕນິກຢ່າງໂປ່ງໃສ. ວຽກໂຄງລ່າງສຳເລັດການປັບປຸງສ້ອມແປງສະຖານທີ່ຮອງຮັບບ່ອນເຮັດວຽກ ປ່ອງບໍລິການປະຕູດຽວ, ເຊິ່ງໄດ້ກຳນົດເອົາຫ້ອງການ ປກສ ກຸ່ມເປັນສະຖານທີ່ຕັ້ງຂອງສຳນັກງານຕາແສງດຸງພັດທະນາ ຢູ່ຕິດກັບຫ້ອງການບ້ານດຸງ, ໂດຍໄດ້ມີການປັບປຸງອາຄານ, ປັບປຸງເດີ່ນ, ກໍ່ສ້າງຫ້ອງນ້ຳ, ຮົ້ວກຳແພງ ແລະ ຊື້ອຸປະກອນຮັບໃຊ້, ພ້ອມໄດ້ຕິດຕັ້ງລະບົບເຄືອຂ່າຍອິນເຕີເນັດຄວາມໄວສູງ ເພື່ອຮັບປະກັນບໍລິການທີ່ວ່ອງໄວ. ການສ້າງຕັ້ງຕາແສງດຸງພັດທະນາໃນຄັ້ງນີ້ ບໍ່ພຽງແຕ່ເປັນການຈັດຕັ້ງປະຕິບັດຕາມລະບຽບການເທົ່ານັ້ນ, ແຕ່ຍັງເປັນການຍົກລະດັບການບໍລິຫານລັດໃຫ້ໃກ້ຊິດກັບປະຊາຊົນ, ເພີ່ມປະສິດທິພາບໃນການພັດທະນາເສດຖະກິດສັງຄົມໃຫ້ກ້າວໄປສູ່ຄວາມທັນສະໄໝ ແລະ ຍືນຍົງ. ເຊິ່ງວ່າພິທີໃນຄັ້ງນີ້ໄດ້ມອບມະຕິຕົກລົງໃຫ້ແກ່ອົງການປົກຄອງເມືອງໄຊເສດຖາ, ມອບໃຫ້ຄະນະບໍລິຫານງານຕາແສງ ແລະ ມອບໃບຍ້ອງຍໍໃຫ້ອົງການປົກຄອງບ້ານ ແລະ ຜູ້ໃຫ້ການສະໜັບສະໜູນ. ຈາກນັ້ນກໍໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ. ພ້ອມນີ້ຍັງໄດ້ມອບເງິນຈຳນວນ 205 ຂໍອະໄພ, ພ້ອມນີ້ຍັງໄດ້ມີການມອບເງິນຈຳນວນ 200 ລ້ານກີບ ໃຫ້ກັບອົງການປົກຄອງບ້ານດຸງ ເພື່ອນຳໄປພັດທະນາປັບປຸງອາຄານສະຖານທີ່ຫ້ອງການບ້ານ ແລະ ໝູນໃຊ້ເຂົ້າໃນວຽກງານ. ພ້ອມນັ້ນຕອນທ້າຍຂອງພິທີ ການນຳຂອງນະຄອນຫຼວງ ແລະ ເມືອງ ກໍໄດ້ຮ່ວມກັນເປີດປ້າຍ ພ້ອມທັງລັ່ນຄ້ອງ 9 ບາດ ເພື່ອເປັນສິລິມົງຄຸນໃນງານ ແລະ ກໍໄດ້ຢ້ຽມຊົມເບິ່ງສະຖານທີ່ເຮັດວຽກຂອງຕາແສງດຸງພັດທະນານຳຕື່ມອີກ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ນີ້. ໂຄງການທີ 1 ເຊັນມອບໂດຍທ່ານ ສົມລາສີ ຈະເລີນນິດ ຜູ້ອຳນວຍການບໍລິສັດຈະເລີນນິດກໍ່ສ້າງຈຳກັດຜູ້ດຽວ ໃນນາມຜູ້ຮັບເໝົາກໍ່ສ້າງໂຄງການຟື້ນຟູສ້ອມແປງຊົນລະປະທານຫ້ວຍເດື່ອ. ຕາງໜ້າຮັບໂດຍທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ, ທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ. ໂຄງການທີ 2 ມອບໂດຍທ່ານ ວິໄລສັກ ລາສະລັກ ຜູ້ອຳນວຍການບໍລິສັດສຳຫຼວດອອກແບບ ແລະ ກໍ່ສ້າງຈຳກັດ ໃນນາມຜູ້ຮັບເໝົາໂຄງການຟື້ນຟູສ້ອມແປງຊົນລະປະທານຫ້ວຍໝາກຫ້ຽວ, ຮັບໂດຍທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ແລະ ມີທ່ານປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍປະທານອົງການປົກຄອງເມືອງຫາດຊາຍຟອງ, ຮອງຫົວໜ້າກົມ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ໂຄງການຟື້ນຟູສ້ອມແປງຊົນລະປະທານຫ້ວຍໝາກຫ້ຽວ ພາຍໃຕ້ໂຄງການພັດທະນາພື້ນຖານໂຄງລ່າງຊົນນະບົດ ແລະ ການຄຸ້ມຄອງອ່າງໂຕ່ງແບບຍືນຍົງ ໄດ້ລົງນາມສັນຍາໃນວັນທີ 28 ສິງຫາ 2025 ດ້ວຍມູນຄ່າ 1 ລ້ານກວ່າໂດລາສະຫະລັດ, ມີໄລຍະກໍ່ສ້າງ 5 ເດືອນ. ຂອບເຂດວຽກງານສຳຄັນປະກອບມີ ອະນາໄມສິ່ງກີດຂວາງ ແລະ ສ້າງຄັນປ້ອງຄັນນ້ຳ ແລະ ກໍໄດ້ສ້າງເຮືອນຈັກສູບນ້ຳເນາະ ແລະ ກໍໄດ້ກໍ່ສ້າງຕິດຕັ້ງຈັກສູບນ້ຳອີກຫົກໜ່ວຍ, ຕິດຕັ້ງໝໍ້ແປງໄຟຟ້າ 500 ກິໂລວັດ ແລະ ສ້ອມແປງປ່ຽນແທນປະຕູນ້ຳແປດຊຸດ, ກໍ່ສ້າງພື້ນປ້ອງກັນການກັດເຊາະ, ວາງທໍ່ ແລະ ກໍ່ສ້າງຮົ້ວກຳແພງ. ສຳລັບໂຄງການຟື້ນຟູສ້ອມແປງຊົນລະປະທານຫ້ວຍເດື່ອ ແມ່ນມີມູນຄ່າ 938,043.38 ໂດລາສະຫະລັດ, ເຊິ່ງປະກອບມີວຽກອະນາໄມ, ຂຸດລັອກ, ກໍ່ສ້າງເຮືອນຈັກສູບນ້ຳ, ຕິດຕັ້ງຈັກສູບນ້ຳ ແລະ ລະບົບໄຟຟ້າ, ປ້ອງກັນເຈື່ອນ ແລະ ສ້ອມແປງປະຕູນ້ຳດ້ານເທິງ ແລະ ດ້ານລຸ່ມ. ວຽກງານທັງໝົດສຳເລັດໄປແລ້ວ 100 ສ່ວນຮ້ອຍ ແລະ ຜ່ານການກວດກາເຕັກນິກ ພ້ອມທັງທົດລອງນຳໃຊ້. ພາຍຫຼັງທີ່ສຳເລັດໂຄງການດັ່ງກ່າວ, ຄາດວ່າຈະຊ່ວຍຟື້ນຟູລະບົບຊົນລະປະທານໃຫ້ມີຄວາມໝັ້ນຄົງ, ເພີ່ມປະສິດທິພາບໃນການສູບ ແລະ ຄວບຄຸມ, ຫຼຸດຜ່ອນບັນຫາການກັດເຊາະ ແລະ ການສ້າງເງື່ອນໄຂໃຫ້ກັບປະຊາຊົນສາມາດນຳໃຊ້ນ້ຳເພື່ອການຜະລິດກະສິກຳໄດ້ຢ່າງມີປະສິດທິຜົນ. ພາຍຫຼັງການກໍ່ສ້າງສຳເລັດ ແມ່ນຈະໄດ້ມອບໃຫ້ໜ່ວຍງານທີ່ກ່ຽວຂ້ອງຮັບຜິດຊອບດູແລ, ບຳລຸງຮັກສາ ແລະ ນຳໃຊ້ໃຫ້ເກີດປະໂຫຍດສູງສຸດ ແລະ ຍືນຍົງໃນໄລຍະຍາວ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ທີ່ສະໂມສອນເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ. ໃນພິທີ, ທ່ານ ບຸນມີ ໄຊຍະວົງ ຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງ ກໍໄດ້ຂຶ້ນລາຍງານເຖິງການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ແລະ ກ່າວລາໜ້າທີ່. ຈາກນັ້ນກໍໄດ້ຜ່ານມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນ ວ່າດ້ວຍການຮັບຮອງເອົາການສິ້ນສຸດການປະຕິບັດໜ້າທີ່ຂອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ. ມະຕິວ່າດ້ວຍການແຕ່ງຕັ້ງຫົວໜ້າຄະນະສະມາຊິກສະພາເມືອງດັ່ງກ່າວ ແລະ ໄດ້ມອບມະຕິຕົກລົງໃຫ້ແກ່ທ່ານ ບຸນມີ ໄຊຍະວົງ ໂດຍການມອບຂອງທ່ານ ທະນົງໄຊ ຄຸດໄພທູນ. ກອງປະຊຸມໄດ້ປະກາດແຕ່ງຕັ້ງທ່ານ ອິນປອງ ທຸມມາ ເລຂາພັກເມືອງ ເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ. ທ່ານນາງ ສີສຸດາ ເພັງພົງສະຫວັດ ຄະນະປະຈຳພັກເມືອງ, ຮອງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ ເຫັນດີສ້າງຕັ້ງຫ້ອງການຄະນະສະມາຊິກສະພາປະຊາຊົນຂອງເມືອງດັ່ງກ່າວ, ເຫັນດີຮັບຮອງເອົາໂຄງປະກອບກົງຈັກການຈັດຕັ້ງ, ເຊິ່ງປະກອບມີສອງໜ່ວຍງານກໍຄື ໜ່ວຍງານຄົ້ນຄວ້າສັງລວມ ແລະ ໜ່ວຍງານບໍລິຫານການເງິນ. ໃນນີ້ເຫັນດີແຕ່ງຕັ້ງທ່ານ ຄຳອຸ່ນ ສີວິໄລສິດ ເປັນຫົວໜ້າຫ້ອງການດັ່ງກ່າວ. ຈາກນັ້ນກໍໄດ້ມີພິທີມອບຂໍ້ຕົກລົງມະຕິ ແລະ ເຊັນບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງທີ 2 ເມືອງສີໂຄດຕະບອງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່. ແລະ ພ້ອມດຽວກັນນີ້, ໃນພິທີກໍຍັງໄດ້ຜ່ານຂໍ້ຕົກລົງແຕ່ງຕັ້ງທ່ານນາງ ສຸດາໄລ ມະໂນທຳ ເປັນຮອງຫົວໜ້າຫ້ອງການດັ່ງກ່າວ, ທ່ານ ຈັນທະວີ ພິມມະສອນ ເປັນຫົວໜ້າໜ່ວຍງານຄົ້ນຄວ້າສັງລວມ ແລະ ທ່ານນາງ ສົມສຸດາ ສຸວັນນະສານ ເປັນຫົວໜ້າໜ່ວຍງານບໍລິຫານການເງິນ. ໃນພິທີທີ່ມີຄວາມໝາຍຄວາມສຳຄັນໃນຄັ້ງນີ້, ຜູ້ເຂົ້າຮ່ວມກໍຍັງໄດ້ຮັບຟັງຄຳເຫັນໂອ້ລົມ ແລະ ທິດຊີ້ນຳຈາກຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ເພື່ອເປັນເຂັມທິດເຍືອງທາງໃນການຈັດຕັ້ງປະຕິບັດ ແລະ ຜັນຂະຫຍາຍວຽກງານຕ່າງໆ ຮັບໃຊ້ປະຊາຊົນພາຍໃນເມືອງສີໂຄດຕະບອງ ໃຫ້ມີປະສິດທິພາບສູງສຸດ. ຕອນທ້າຍຂອງພິທີ, ປະທານ ແລະ ຜູ້ເຂົ້າຮ່ວມກໍຍັງໄດ້ຮ່ວມກັນເປີດປ້າຍຫ້ອງການຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ປະຈຳເຂດເລືອກຕັ້ງເມືອງສີໂຄດຕະບອງຢ່າງເປັນທາງການ ແລະ ກໍໄດ້ຢ້ຽມຊົມເບິ່ງສະຖານທີ່ຫ້ອງການດັ່ງກ່າວນຳຕື່ມອີກ. ແລະ ທັງໝົດນີ້ທ່ານຜູ້ຊົມ ກໍຄືພິທີມອບຮັບ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 17 ສິງຫາ 2026 ນີ້ ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານປະລິນຍາເອກ ນາງ ດາລາພອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ດາວ ສ່ວນຫຼາຍ ຮອງຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳ ສປປ ລາວ, ມີທັງບັນດາກົມກອງພາຍໃນ ແລະ ບັນດາກະຊວງທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຖືວ່າເປັນຄັ້ງສຳຄັນທີ່ສຸດ ເພາະຈະເປັນເອກະພາບກັນຕໍ່ຮ່າງສຸດທ້າຍຂອງຍຸດທະສາດ ແລະ ແຜນດຳເນີນງານຊີວະນານາພັນແຫ່ງຊາດ ສະບັບປີ 2026 ຈົນເຖິງປີ 2030 ແລະ ບົດລາຍງານແຫ່ງຊາດສະບັບທີ 7 ຊຶ່ງກົມສິ່ງແວດລ້ອມໄດ້ໃຊ້ເວລາເຖິງ 2 ປີໃນການກະກຽມ ແລະ ຮ່າງເອກະສານທັງສອງສະບັບດັ່ງກ່າວ ໂດຍໄດ້ຮັບການຊ່ວຍເຫຼືອທາງດ້ານເຕັກນິກວິຊາການຈາກທີມງານຊ່ຽວຊານຂອງ UNDP ແລະ ການມີສ່ວນຮ່ວມຂອງທຸກພາກສ່ວນທີ່ກ່ຽວຂ້ອງ. ຜ່ານການລົງເກັບກຳຂໍ້ມູນຕົວຈິງ ແລະ ການຈັດກອງປະຊຸມປຶກສາຫາລື ແລະ ການກວດກາຄວາມຖືກຕ້ອງສອດຄ່ອງທາງດ້ານຂໍ້ມູນ ລວມທັງໝົດ 22 ຄັ້ງ, ເຊິ່ງມີຜູ້ຕາງໜ້າຈາກທຸກຂະແໜງການລັດທີ່ກ່ຽວຂ້ອງ, ນັບຕັ້ງແຕ່ຂັ້ນສູນກາງລົງໄປຮອດທ້ອງຖິ່ນ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງສາກົນ, ໂດຍສະເພາະກໍຄືອົງການ UNDP, GIZ ແລະ WWF ຕະຫຼອດຮອດຜູ້ຕາງໜ້າຈາກອົງການຈັດຕັ້ງທາງສັງຄົມ ແລະ ບາງສ່ວນທຸລະກິດເອກະຊົນທີ່ມີບົດບາດໃນການດຳເນີນທຸລະກິດທີ່ຕິດພັນກັບການອະນຸລັກສິ່ງແວດລ້ອມ ແລະ ຊີວະນານາພັນ ເຂົ້າຮ່ວມປະກອບຄຳຄິດຄຳເຫັນດ້ວຍຄວາມຮັບຜິດຊອບສູງ. ຕອນທ້າຍໃນກອງປະຊຸມ, ທ່ານປະລິນຍາເອກ ໄຊນະຄອນ ອິນທະວົງ ກໍໄດ້ໃຫ້ທິດຊີ້ນຳທີມງານກອງເລຂາທີ່ຮັບຜິດຊອບວຽກງານດັ່ງກ່າວ, ສັງລວມເອົາບັນດາຄຳຄິດຄຳເຫັນຂອງບັນດາແຂກທີ່ເຂົ້າຮ່ວມໃນກອງປະຊຸມ, ພ້ອມທັງຕິດຕາມເອົາການຢັ້ງຢືນຢ່າງເປັນລາຍລັກອັກສອນພາຍໃນ 2 ອາທິດ, ເພື່ອນຳໄປປັບປຸງຂໍ້ມູນໃນບາງຈຸດ ເພື່ອໃຫ້ມີເນື້ອໃນຈະແຈ້ງ ແລະ ສົມບູນ, ສອດຄ່ອງກັບສະພາບຄວາມຈິງໃນປັດຈຸບັນ ແລະ ຄາດຄະເນການປ່ຽນແປງໃນອະນາຄົດ ກ່ອນເຮັດລາຍງານເຖິງການນຳ ເພື່ອຂໍອະນຸມັດຮັບຮອງທັງສອງເອກະສານຢ່າງເປັນທາງການໃນຂັ້ນຕອນຕໍ່ໄປນັ້ນເອງ. ແລະ ທັງໝົດນີ້ກໍຄືກອງປະຊຸມຄະນະຊີ້ນຳໂຄງການປັບປຸງເຄື່ອງອຸປະໂພກບໍລິໂພກບ້ານ ໃຫ້ແກ່ທາງບ້ານນ້ຳດີ ແລະ ບ້ານປ່າປົວ ເມືອງຫຼວງນ້ຳທາ, ຕາງໜ້າໃຫ້ແກ່ຜູ້ບໍລິຫານ ແລະ ພະນັກງານລາວໂທລະຄົມແຂວງຫຼວງນ້ຳທາ ກໍໄດ້ລົງເບິ່ງພື້ນທີ່ຕົວຈິງ ເພື່ອນຳເອົາເຄື່ອງຊ່ວຍເຫຼືອ ເຊິ່ງປະກອບມີເຂົ້າສານອາຫານແຫ້ງ, ນ້ຳດື່ມ, ລວມມູນຄ່າທັງໝົດແມ່ນ 28 ລ້ານກີບ ໄປມອບໃຫ້ແກ່ອຳນາດການປົກຄອງ ແລະ ປະຊາຊົນທີ່ໄດ້ຮັບຜົນກະທົບ. ສຳລັບການລົງເຄື່ອນໄຫວຢູ່ໃນພື້ນທີ່ໃນຄັ້ງນີ້ ບໍ່ພຽງແຕ່ເປັນການຊ່ວຍເຫຼືອທາງດ້ານວັດຖຸ, ແຕ່ຍັງເປັນການສົ່ງມອບກຳລັງໃຈອັນອົບອຸ່ນ. ໃນໂອກາດທີ່ລາວໂທລະຄົມກ້າວເຂົ້າປີທີ 30, ພວກເຮົາຍິ່ງໃຫ້ຄວາມສຳຄັນໃນການຕອບແທນສັງຄົມໃນຕະຫຼອດໄລຍະທີ່ຜ່ານມາ, ບໍ່ວ່າຈະເປັນພຽງຜູ້ໃຫ້ບໍລິການທາງດ້ານການສື່ສານ, ແຕ່ພວກເຮົາຄືຄອບຄົວທີ່ຈະເຊື່ອມຕໍ່ທຸກຄວາມຊ່ວຍເຫຼືອ, ຄວາມຮັກ ແລະ ຄວາມອົບອຸ່ນ ໃຫ້ໄປເຖິງທຸກພື້ນທີ່ໃນຂອບເຂດທົ່ວປະເທດສະເໝີມາ. ດັ່ງນັ້ນ, ລາວໂທລະຄົມຂໍສົ່ງກຳລັງໃຈໃຫ້ທຸກຄອບຄົວປອດໄພ ແລະ ກັບຄືນສູ່ສະຖານະພາບປົກກະຕິໂດຍໄວນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງການຊ່ວຍເຫຼືອເນາະ ຂອງທາງລາວໂທລະຄົມ, ຖືວ່າເປັນການສະເຫຼີມສະຫຼອງຄົບຮອບ 30 ປີ. ທາງລາວໂທລະຄົມກໍບໍ່ເຄີຍລືມທີ່ຈະຊ່ວຍເຫຼືອສັງຄົມດ້ວຍດີຕະຫຼອດມານັ້ນເອງ. ແລະ ພ້ອມດຽວກັນນັ້ນນະທ່ານຜູ້ຊົມ, ນອກຈາກວ່າທາງລາວໂທລະຄົມຈະໄດ້ມີການຊ່ວຍເຫຼືອສັງຄົມດ້ວຍດີຕະຫຼອດມາ, ທາງລາວໂທລະຄົມຍັງໄດ້